ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະກະສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ມື້ນີ້ເຮົາຈະມາເວົ້າເຖິງເລື່ອງຮີໂຣສີ່ຂາເນາະ ນ້ອງໝາເຄນາຍ ຢູຊານະ ເປັນຮີໂຣຜູ້ກ້າຫານທີ່ບໍ່ຫຍໍ້ທໍ້ເນາະ ໃນການຕາມຫາຜູ້ລອດຊີວິດນະ ຈາກຕຶກຖະຫຼົ່ມເນາະ ຫຼັງຈາກແຜ່ນດິນໄຫວ. ຂໍຊື່ນຊົມນ້ຳໃຈ ແລະກະຍ້ອງຍໍນະ ຄວາມມຸ່ງໝັ້ນ ແລະກະຄວາມອົດທົນນະ ທີ່ເຂົ້າໄປຊ່ວຍເຫຼືອນະ ແລະກະສະແດງຈິດໃຈເຕັມໄປດ້ວຍການທີ່ເສຍສະຫຼະ ແລະກະຄວາມກ້າຫານເນາະ. ນ້ອງໝາເຄນາຍ ຢູຊານີ້ກໍຄືເປັນໜ່ວຍງານ ຊຶ່ງເປັນໜ່ວຍງານຂອງລັດຖະບານ. ສຸນັກເຄນາຍ ຢູຊານີ້ເນາະ ເປັນໜ່ວຍງານຂອງລັດຖະບານຮ່ວມກັບເອກະຊົນເນາະ ໄດ້ນຳເອົາສຸນັກນະ ເຂົ້າມາພ້ອມກັບກູ້ໄພ ເຂົ້າມາໃນບົດບາດສຳຄັນໃນເຫດຕຶກຖະຫຼົ່ມນະ. ຫຼັງຈາກທີ່ສາມາດຢືນຢັນຕຳແໜ່ງຈາກນ້ອງໝາແລ້ວນະ ເຈົ້າໜ້າທີ່ກໍເຂົ້ານະ ຄົ້ນຫາຈົນນຳໄປສູ່ການຊ່ວຍເຫຼືອຂອງຜູ້ປະສົບໄພເນາະ. ສຸນັກເຄນາຍໄດ້ຮັບການຝຶກມາຢ່າງດີເນາະ ແລະກະຖືກຝຶກຢູ່ໃນພື້ນທີ່ອາຄານເກົ່າ ຫຼືວ່າອາຄານຖະຫຼົ່ມນະ ຜຸພັງນະ. ສຸນັກທຸກໂຕນັ້ນມີຄວາມຄຸ້ນເຄີຍ ແລະກະບໍ່ມີອາການສະແດງບາດກົວຫຍັງອອກມາເນາະ ຫຼືວ່າຕື່ນເຕັ້ນໃນຊ່ວງເວລາທີ່ປະຕິບັດໜ້າທີ່ນະ ຫາຜູ້ລອດຊີວິດ. ນ້ອງໝາທັງໝົດນັ້ນມີຢູ່ 11 ໂຕ ແລະກະພ້ອມຜູ້ບັງຄັບສຸນັກຫັ້ນນະ ໄດ້ແບ່ງອອກເປັນສາມຜັດເນາະ ຜັດລະສາມຫາສີ່ໂຕ ໃນໄລຍະປະຕິບັດນັ້ນກໍຄື 8 ຊົ່ວໂມງນະ ຕໍ່ໜຶ່ງຜັດນະ. ສຸນັກເຄນາຍຫັ້ນໜຶ່ງໂຕມີຜູ້ຄຸມສຸນັກພ້ອມກັບທີມແພດສຸນັກນະ. ໃນມື້ທີ່ປະຕິບັດນະ ຫາຜູ້ປະສົບໄພນັ້ນກໍຄືບັນຫາ ຫຼືວ່າອຸປະສັກທີ່ຕາມມາກໍຄືສະພາບອາກາດນະ ແລະ ນອກຈາກຄວາມຮ້ອນແລ້ວກໍຍັງມີຝຸ່ນນະ ຊຶ່ງມີຝຸ່ນຈຳນວນຫຼາຍ ແລະກະໜາເນາະ ເຮັດໃຫ້ສຸນັກນັ້ນບາງເທື່ອກໍມີອາການອິດເມື່ອຍ ແລະກະມີອາການຫາຍໃຈຫັ້ນບໍ່ຄ່ອຍດີປານໃດເນາະ ແລ້ວເຂົາກໍເອົານ້ອງສຸນັກຫັ້ນນະ ໄປພັກນະ ຫຼືວ່າເອົາອອກຈາກພື້ນທີ່ເນາະ ໂດຍທັນທີເລີຍນະ ນຳສຸນັກໄປພັກນະ ເນື່ອງຈາກວ່າຄວາມຮ້ອນສູງອາກາດເຮັດໃຫ້ເກີດບັນຫາອັນຕາມມາ ກໍຄືເຮັດໃຫ້ນ້ອງໝາຫັ້ນຮູ້ສຶກອ່ອນແຮງ ຫຼືວ່າເມື່ອຍນັ້ນເອງເນາະ. ຊຶ່ງນ້ອງໝາຫັ້ນເນາະ ຫຼັງຈາກທີ່ຝຶກແລ້ວກະໄດ້ເຂົ້າໄປຢູ່ໃນຫ້ອງປັບອາກາດນະ ໄດ້ມີຫ້ອງປັບອາກາດເຄື່ອນທີ່ມາຖ້າຮັບນະ ບໍລິການນະ ໃຫ້ກັບສຸນັກລະຫວ່າງຢຸດປະຕິບັດໜ້າທີ່ນັ້ນເອງເນາະ. ກໍໄດ້ມີສັດຕະວະແພດ ຫຼືວ່າອາສາຈະມາຕວດສຸຂະພາບນ້ອງໝານະ ລວມເຖິງນະ ທີມສຸນັກນະ. ເລື່ອງນີ້ນະ ເຊື່ອບໍ່ວ່າຖ້າເກີດຜູ້ໃດຮັກສຸນັກແຮງໆ ຫຼືຜູ້ໃດລ້ຽງສຸນັກນີ້ ເພາະວ່າພວກເຈົ້າເບິ່ງແລ້ວກະໜ້າຈະມີຄວາມຍິ້ມໄປພ້ອມນະ ອົມຍິ້ມໄປພ້ອມ ແລ້ວກະອີ່ຕົນສົງສານເນາະ ເຫັນແລ້ວຂ້ອຍກໍຍັງສົງສານໄດ້. ຊຶ່ງສຸນັກທັງເບິດທຸກໂຕນັ້ນນະ ໄດ້ເຂົ້າປະຕິບັດໜ້າທີ່ເນາະ ໄດ້ເຂົ້າໄປໃນຊ່ອງແຄບໆນະ ໄດ້ເຂົ້າໄປໃນເຫດການທີ່ມັນຄ່ອນຂ້າງທີ່ຈະຫຍຸ້ງຍາກ ຫຼືວ່າກັນດານນັ້ນເອງເນາະ. ຊຶ່ງເຂົາກໍປະຕິບັດໄດ້ໜ້າທີ່ ແລ້ວກໍເຂົ້າຊ່ວຍເຫຼືອນະ ຜູ້ປະສົບໄພນັ້ນໄດ້ຫຼາຍຄົນນະ. ອັນນີ້ຫັ້ນຕ້ອງຖືວ່ານ້ອງໆໝາທຸກໂຕຫັ້ນເກັ່ງເນາະ ແລ້ວກໍເວລາເຈີ ຫຼືວ່າໄດ້ກິ່ນນະ ຂອງຄົນທີ່ຕິດຢູ່ໃນອາຄານນັ້ນທີ່ຖະຫຼົ່ມລົງມາ ຕຶກຖະຫຼົ່ມລົງມາຫັ້ນເນາະ ເຂົາກໍສົ່ງສຽງຮ້ອງ ແລ້ວກະເຈົ້າໜ້າທີ່ກໍຟ້າວເຂົ້າໄປເນາະ ສົ່ງສັນຍານຫາຖາມເນາະ ຫຼືວ່າເອີ້ນຫາວ່າມີຄົນຢູ່ທາງໃນບໍ່ ມາເນາະ ກໍໄດ້ພົບຜູ້ທີ່ປອດໄພແນ່ ແລ້ວກະເສຍຊີວິດແນ່ເນາະ. ແຕ່ທີ່ແນ່ໆນອນ ສິ່ງທີ່ເຮົາໄດ້ເຫັນກໍຄືນ້ອງໝານະ ເກັ່ງຫຼາຍ ເກັ່ງສຸດໆນະ ຄົນຝຶກກໍເກັ່ງນະ ແລ້ວກະນ້ອງໝາຫັ້ນກະມີຄວາມອົດທົນສູງເນາະ ຕໍ່ສະພາບອາກາດຮ້ອນປານໃດ ພວກເຂົາກໍບໍ່ເຄີຍຫວັ່ນ. ຫຼາຍຄົນອາດຈະຄິດວ່າໝາຫັ້ນບໍ່ໄດ້ມີຄວາມສຳຄັນນະ ແຕ່ສະພາບຄວາມເປັນຈິງແລ້ວກໍຄືນ້ອງໝາມີຄວາມສຳຄັນຫຼາຍນະ. ບໍ່ວ່າຈະວ່າເປັນໝາທີ່ເຮົາລ້ຽງຢູ່ເຮືອນເນາະ ເປັນໝາທີ່ເຂົາລ້ຽງເອົາມາຝຶກເພື່ອປະຕິບັດໜ້າທີ່ຕາມຫາຄົນຮ້າຍ ຕາມຫາສານເສບຕິດ ຫຼືວ່າຕາມຫາແມ່ນແຕ່ນີ້ນະ ຕຶກອາຄານຖະຫຼົ່ມ ເຂົາກໍສະແດງຄວາມສາມາດ ຢູ່ໃນໂຕຂອງພວກເຂົາອອກມາ, ຕາມຫາຜູ້ທີ່ຕິດຢູ່ໃນໃຕ້ຕຶກນະ, ສົ່ງດົມກິ່ນ, ຈະມູກຂອງພວກເຂົາດີຫຼາຍນະ. ແລະ ເຮົາເວົ້າບໍ່ໄດ້ເລີຍ ກະຄືເຫັນແລ້ວນ້ຳຕາໄຫຼຊຶ້ງນະ. ໃຜຮັກສຸນັກນີ້ ເບິ່ງນີ້ນ້ຳຕາໄຫຼເດ້. ຂ້ອຍເບິ່ງຫຼາຍໆຄລິບ ຂ້ອຍກໍຍັງຊຶ້ງນະ. ຖ້າເກີດວ່າເວົ້າຕາມແຖວບ້ານ ເວລາເຮົາລ້ຽງໝາຫັ້ນ ກໍຄືເຂົາກໍປ້ອງກັນຂີ້ລັກຢູ່ເຮືອນແມ່ນບໍ່? ເຮົາລ້ຽງຕາມເຮືອນຫັ້ນນະ ເຂົາກໍເບິ່ງ ເວລາເຮົາເຝົ້າເຮືອນໃຫ້ລາວ ເຝົ້າເຮືອນໃຫ້ເຮົາເວລາທີ່ເຮົາບໍ່ຢູ່ເຮືອນນະ. ແລ້ວກໍໝາທີ່ເຂົາຝຶກມາ ເຂົາກໍເຮັດໜ້າທີ່ໄດ້ອອກມາຢ່າງດີເລີຍ. ເບິ່ງນະ ນ້ອງໝາທຸກໂຕເຮັດອອກມາ ບາງໂຕນະຍັງໂຕນ້ອຍໆເນາະ ແຕ່ລະສາຍພັນບໍ່ຄືກັນເນາະ. ອັນສາຍພັນບາງໂຕເຂົາກໍປະສົມສາຍພັນມາຈາກອັນເຢຍລະມັນນະ ທີ່ເຂົາເອົາມານະ ອັນເຄນາຍນ້ອງໝາຫັ້ນນະ. ແລ້ວກະມີການຮ່ວມໄມ້ຮ່ວມມືກັບເຈົ້າໜ້າທີ່ດີຫຼາຍ ບໍ່ງໍແງນະ ບໍ່ງໍແງເລີຍນະ. ເຈົ້າໜ້າທີ່ອຸ້ມຂຶ້ນໄປ ເຂົ້າໄປໃນຊ່ອງແຄບໆ ກໍບໍ່ງໍແງ ບໍ່ຢ້ານ ບໍ່ກົວ. ນະ ເຂົາສະແດງວ່າເຈົ້າໜ້າທີ່ຝຶກມາຢ່າງດີເນາະ ຝີມືການຝຶກຖືວ່າຍອດຢ້ຽມແຮງນະ. ຄືເວລາເຫັນໝານີ້ນະ ມີກົດໝາຍຄຸ້ມຄອງນະ ຫຼາຍຄົນກໍດີໃຈແມ່ນບໍ່ນະ ເພາະວ່າເຂົາມີກົດໝາຍຄຸ້ມຄອງ ເວລາທີ່ເຂົາເອົາໄປຖິ້ມໄປຫຍັງນະ. ຄືຢູ່ໃນປະເທດໄທເຂົາກະມີຄົນຮັກໝາຫຼາຍເນາະ ຊຶ່ງເຂົາຈະບໍ່ທຳຮ້າຍເນາະ ຊຶ່ງຄົນທຳຮ້າຍໝາກະໄດ້ຮັບໂທດໄປເນາະ ເພາະວ່າມີກົດໝາຍຄຸ້ມຄອງນະ. ຖືວ່າອັນນີ້ແຮງດີຫຼາຍນະ. ຂ້ອຍຢາກໃຫ້ປະເທດລາວຫັ້ນນະ ມີກົດໝາຍຄຸ້ມຄອງນະ ບໍ່ແມ່ນວ່າມີກົດໝາຍຄຸ້ມຄອງຄົນກິນໝາແທນນະ. ອັນນີ້ນີ້ເບິ່ງເດີນະ ຝັ່ງລາວນີ້ ພວກເຈົ້າຄວນຝຶກໄວ້ ເພື່ອມື້ໜຶ່ງມື້ໃດນີ້ ພວກເຈົ້າຈະໄດ້ໃຊ້ໝາພວກນີ້ນະ ຊ່ວຍເຫຼືອຄົນຢູ່ໃນປະເທດ ຊ່ວຍເຫຼືອຜູ້ປະສົບໄພນະ. ຝຶກໄວ້ ມີໄວ້ກໍດີນະ ປ້ອງກັນໄວ້ກໍດີນະ ແລ້ວກໍຄວນມີກົດໝາຍຄຸ້ມຄອງນະ. ຂ້ອຍເຫັນຢູ່ໃນປະເທດລາວຫັ້ນນະ ຮູ້ບໍ່ນະ ຄົນກິນໝາຫຼາຍກວ່າຄົນຮັກໝາ. ອັນນີ້ນີ້ນະ ຄົນກິນໝາຫຼາຍກວ່າຄົນຮັກໝາເດ້ ຢູ່ໃນ ສປປ ລາວນະ. ເວລາເຫັນໝາຖືກທຳຮ້າຍຫັ້ນ ກັບບໍ່ມີໜ່ວຍງານໃດປົກປ້ອງນະ. ແຖມບໍ່ພໍນີ້ ເຂົາເອົາຄຸຫັ້ນແລກໝາງ່າຍກວ່າອັນນີ້ ງ່າຍອີ່ຫຼີເດ້ນະ. ເພາະວ່າເວລາທີ່ພວກຫວຽດຫັ້ນ ເຂົາເອົາພວກຄຸບໍ ຫຼືວ່າໝໍ້ແກງບໍ ມາແລກເອົາໝານະ ຢູ່ຕາມບ້ານຫັ້ນງ່າຍອີ່ຫຼີນະ ບໍ່ມີກົດໝາຍ ຫຼືເຈົ້າໜ້າທີ່ເຂົ້າໄປນະ. ຫຼືແມ່ນແຕ່ວ່າຄົນຈີນຢູ່ໃນປະເທດລາວເອົາໝາມາແຂວນແຖວແຄມທາງຫັ້ນນະ ເພື່ອລຽກເງິນ ໃຫ້ຄົນທີ່ສົງສານເອົາເງິນມາຈ່າຍ. ນີ້ເບິ່ງທາງປະເທດໄທ ເຂົາຝຶກໝາໃຫ້ເປັນປະໂຫຍດຕໍ່ຄົນໃນປະເທດ ຕໍ່ປະເທດຊາດ. ເກັ່ງຫຼາຍເດີປະເທດໄທ ສຸດຍອດ ສຸດຍອດອີ່ຫຼີນະ. ແລ້ວກະຊື່ນຊົມນະ ນ້ອງໝາ ເຫັນແລ້ວນ້ຳຕາໄຫຼ ເຫັນແລ້ວກະຊຶ້ງນະ ແລ້ວກະດີໃຈກັບຄົນໄທນະ ທີ່ມີໝາເກັ່ງໆນະ ຝຶກໄວ້ໃຫ້ຊ່ວຍເຫຼືອ ແລ້ວກະໃຊ້ເປັນປະໂຫຍດໃນເວລາທີ່ຈຳເປັນ ໃນເວລາສຸກເສີນນະ.